ະບາຍດີ FC ໄທລາວເບິດທຸກຄົນເດີເນາະ. ຄລິບນີ້ຂຽວກໍຊິມາເວົ້າກ່ຽວກັບບັນຫາສັງຄົມ, ບັນຫາການສຶກສາເນາະ ທີ່ມັນພວມເປັນປະເດັນຮ້ອນນີ້. ລ່າສຸດນີ້ກໍການຄາດຕະກຳເນາະ ທີ່ເກີດຂຶ້ນຢູ່ທີ່ປະເທດລາວນີ້ ເຮົາເຫັນວ່າໃນຊ່ວງນີ້ເກີດຂຶ້ນແທບວ່າຈະທຸກມື້ເນາະທຸກຄົນ. ລ່າສຸດນີ້ກໍຄືເກີດຂຶ້ນຢູ່ທີ່ປະເທດໄທເນາະ ຊື່ວ່າທ້າວຕ້ອມເນາະ ຢູ່ບ້ານໂພນສີແກ້ວ ເມືອງໄຊພູທອງ ແຂວງສະຫວັນນະເຂດ ໄດ້ຄາດຕະກຳແຟນຂອງຕົວເອງເນາະທຸກຄົນ. ຄົບກັນມາເກືອບ 10 ປີເນາະທຸກຄົນ. ຈິດໃຈນີ້ເຮັດດ້ວຍຫຍັງເນາະ ຂ້າຫັນສົບເນາະ ໂຍນຖິ້ມລົງແມ່ນ້ຳເນາະທຸກຄົນ. ເຫັນແລ້ວກະສຸດສະຫຍອງຂວັນເນາະ ແລ້ວກະຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ເສຍຊີວິດເນາະທຸກຄົນ. ເຊິ່ງຄົນລາວນີ້ນະ ຍັງມີຈິດໃຈທີ່ແບບຍຸແຍ່ເນາະ ເຮັດໃຫ້ຄົນລາວດ້ວຍກັນນີ້ນະ ຕ້ອງມາເສຍຊີວິດເພາະຄົນຄົນດຽວເນາະທຸກຄົນ. ຍຸແຍ່ແບບໃດ? ຄົນລາວນີ້ຂ້າກັນແມ ຂ້າມັນໂລດ ບັກນັ້ນບັກນີ້ນະ ອີນັ້ນອີນີ້ນະ ຂ້າໂລດ ຍຸແຍ່ກັນເນາະ ສົ່ງເສີມໃຫ້ກັນຂ້າກັນຍິງກັນ ຄົນລາວນີ້ເນາະ. ເຊິ່ງແຕ່ກ່ອນນີ້ປະເທດລາວນີ້ເປັນປະເທດໜຶ່ງທີ່ມີຄວາມສະຫງົບສຸກເນາະ ເປັນປະເທດໜຶ່ງທີ່ຖືສາສະໜາພຸດ ມີຈິດໃຈເອື້ອເຟື້ອເຜື່ອແຜ່ ມີນ້ຳໃຈມິດໄມຕີຕໍ່ກັນເນາະທຸກຄົນ. ແຕ່ບັນຫາທຸກມື້ນີ້ທີ່ມັນເກີດຂຶ້ນນີ້ມັນຂັດແຍ່ງເນາະ ມັນຂັດແຍ່ງກັບສະພາບຄວາມເປັນຈິງທີ່ເກີດຂຶ້ນໃນສັງຄົມລາວເນາະ ມີຂ້າກັນຍິງກັນແທບວ່າຈະລາຍວັນເນາະ ເຫັນແລ້ວກະຫົດຫູ່ໃຈ. ເຄສນີ້ນະ ເຄສຂອງທ້າວຕ້ອມນີ້ກໍຕ້ອງຂໍຂອບໃຈ ຂໍຂອບຄຸນເນາະ ຕຳຫຼວດໄທທີ່ເຂົາເຮັດວຽກເຮັດງານນີ້ໄວເນາະທຸກຄົນ. ແປັບດຽວ ບຶດດຽວ ເຂົາສາມາດຈັບໂຕໄດ້ແລ້ວເນາະ. ນີ້ແຫຼະ ຖ້າເຈົ້າມາເຮັດສິ່ງທີ່ຜິດກົດໝາຍຢູ່ບ້ານເພິ່ນເມືອງເພິ່ນເນາະ ເພິ່ນນຳໂຕເຈົ້າເນາະ ບຶດດຽວເນາະ ເຈົ້າບໍ່ຕ້ອງເກັ່ງເນາະ. ຢູ່ປະເທດເຂົາ ກົດໝາຍເຂົາເຂັ້ມງວດເນາະ ກົດໝາຍຄືກົດໝາຍບ້ານເຂົານະ. ເຈົ້າບໍ່ສາມາດທີ່ຈະເຮັດຄືບ້ານປ່າເມືອງເຖື່ອນທີ່ຂ້າກັນແລ້ວມິດກິບເນາະ ບໍ່ຮູ້ເລີຍວ່າໃຜເປັນຄົນຂ້າ ຢ່າງເຄສບ່າວໝໍແຄນຄືກັນເນາະ ທີ່ລາວວິຈານການເມືອງລາວເນາະ ກະຖືກຂ້າ ຖືກອຸ້ມຫາຍເນາະ ແລ້ວກະບໍ່ຮູ້ສາເຫດເລີຍວ່າແມ່ນໃຜເປັນຄົນຂ້າເນາະ ແມ່ນໃຜເປັນຄົນເຮັດ ຈັດສາກຂຶ້ນມາວ່າລົດລົ້ມເນາະ ລົດຄວ່ຳອອກທາງ ຄວາມຈິງມັນບໍ່ແມ່ນເນາະ ຈັດສາກຂຶ້ນມາ ລົດກະບໍ່ໄດ້ມີເພໄດ້ພັງອີ່ຫຍັງເນາະ ລົດກະສະພາບປົກກະຕິເນາະ ເບິ່ງແລ້ວກະຄືວ່າເປັນການຈັດສາກທີ່ບໍ່ສະເໝືອນຈິງເນາະທຸກຄົນ ເບິ່ງກະຮູ້ວ່າບໍ່ແມ່ນຄວາມຈິງເນາະ. ຄັນເປັນເຄສແບບນີ້ຢູ່ປະເທດໄທ ເຂົາສາມາດຮູ້ໄດ້ເລີຍວ່າໃຜເປັນຄົນຂ້າເນາະ ເຂົາຕາມຈົນເຈີເນາະ ເຂົາບໍ່ຍອມແນ່ນອນເນາະທຸກຄົນ ເພາະວ່າຊີວິດຂອງຄົນຄົນໜຶ່ງໂຄດມີຄ່າສຳລັບປະເທດທີ່ເຂົາຈະເລີນແລ້ວເນາະ. ທຸກຄົນຄິດເບິ່ງແມ ຖ້າຫາກສະຖານະການບ້ານເມືອງເຮົານີ້ນະ ມັນເປັນແບບນີ້ຕະຫຼອດໄປນະ ທຸກຄົນຄິດວ່າຖ້າມື້ໃດມື້ໜຶ່ງເນາະ ສູເຈົ້ານີ້ນະ ກັບໄປຢູ່ບ້ານເກີດເມືອງນອນຂອງສູເຈົ້າເນາະ ໄປຢູ່ໄປກິນຢູ່ບ້ານເກີດເມືອງນອນ ຖ້າຫາກມື້ໃດມື້ໜຶ່ງສູເຈົ້ານີ້ມັນເຖົ້າແລ້ວ ເຮັດວຽກບໍ່ໄດ້ແລ້ວຫັ້ນນະ ສູເຈົ້າຈະຢູ່ໄດ້ບໍ່ເນາະ? ຢູ່ບ້ານເກີດເມືອງນອນນີ້ ສູເຈົ້າຈະຢູ່ໄດ້ບໍ່ເນາະ? ທຸກມື້ນີ້ນະເນາະ ຄົນມີເງິນກໍບໍ່ໄດ້ມີຄວາມໝາຍເນາະ ບໍ່ມີຄວາມໝາຍແບບໃດ? ບໍ່ສາມາດທີ່ຈະຊື້ນ້ຳມັນໄດ້ ກໍຕ້ອງຕໍ່ຄິວກັນເນາະ ມີເງິນກໍຕ້ອງຕໍ່ຄິວຊື້ນ້ຳມັນທຸກມື້ນີ້ນະ ມັນໂຫດແຮງເນາະ ຢູ່ບ້ານເຮົານີ້. ບັນຫາສັງຄົມ ໂຈນຂະໂມຍ ຂີ້ລັກງັດແງະເນາະ ວາງສິ່ງຂອງໄວ້ນອກເຮືອນ ໂດຍສະເພາະລົດຈັກເນາະ ເອົາວາງໄວ້ ຈອດໄວ້ນອກເຮືອນ ຈອດໄວ້ນອກເຮືອນກະຫາຍເນາະ. ນີ້ແຫຼະມັນເປັນບັນຫາທີ່ສູເຈົ້າຄິດວ່າມື້ໃດມື້ໜຶ່ງສູເຈົ້າໄປຢູ່ບ້ານ ສູເຈົ້າກໍຊິໄຫວຢູ່ຫວາເນາະ ຖ້າເຮົາບໍ່ອອກມາປົກປ້ອງສິດຜົນປະໂຫຍດ ບໍ່ປະນາມລັດຖະບານໃຫ້ແກ້ໄຂເລື່ອງພວກນີ້ເນາະ. ກົດໝາຍຍັງອ່ອນແອແຮງທຸກຄົນເນາະ ມັນບໍ່ມີຄວາມປອດໄພເລີຍເນາະ ມັນກະຊິເປັນບ້ານເປັນເມືອງຢູ່ຫວາເນາະ. ປ່ອຍໃຫ້ເລື່ອງພວກນີ້ນະ ມັນເກີດຂຶ້ນຊ້ຳໆເນາະ ຄົນລາວກະເກີດການຢ້ານກົວ ບໍ່ມີຄວາມສະຫງົບສຸກໃນປະເທດ. ລວມໆແລ້ວບັນຫາທຸກຢ່າງນີ້ນະ ມັນມີຕົ້ນປາຍສາເຫດມາຈາກການສຶກສາ ລະການປ່ອຍປະລະເລີຍໃຫ້ສິ່ງເສບຕິດນີ້ນະ ມັນຢູ່ກັບສັງຄົມລາວລະນານເກີນໄປ ດົນເກີນໄປເນາະ ເຮັດໃຫ້ບ້ານເຮົານີ້ມັນບໍ່ເປັນຕາຢູ່ເນາະ. ມື້ໃດມື້ໜຶ່ງຫາກສູເຈົ້າໄປຢູ່ບ້ານນີ້ນະເນາະ ສູເຈົ້າຄິດວ່າມັນຊິຢູ່ສະຫງົບສຸກບໍ່? ມັນກະຊິຄຸ້ມຄ່າກັບ ການທີ່ພວກເຈົ້ານີ້ມາຂາຍແຮງຢູ່ຕ່າງປະເທດ ແລ້ວເກັບເງິນສ້າງເຮືອນ ຊື້ລົດ ຊື້ທີ່ດິນນີ້ ໄປຢູ່ບ້ານຂອງຕົວເອງຢູ່ບໍ່ເນາະ? ຂຽວເບິ່ງແລ້ວກະໜ້າຫົດຫູ່ໃຈເນາະ ປະເທດເຮົາ ບ້ານເຮົາ. ບາງຄົນນີ້ກັບໄປຢູ່ບ້ານ ຢູ່ບໍ່ໄດ້ຮອດປີເນາະ ທັງທີ່ວ່າມີເງິນເກັບໄດ໋ຫັ້ນ ຕ້ອງໜີອອກມາຢູ່ປະເທດໄທຄືເກົ່າ ມາຂາຍແຮງຢູ່ປະເທດໄທ ບົ້ມບົ້ມປະເທດໄທຄືເກົ່າເນາະ ເພາະວ່າຄ່າຄອງຊີບມັນແພງເນາະ ມັນຢູ່ຍາກທຸກຄົນ ມັນອຶດອັດ ແລ້ວກະແບບ ຄ່າຄອງຊີບແພງບໍ່ພໍໃດ໋ ບັນຫາອີ່ຫຍັງຕ່າງໆເນາະ ບັນຫາສັງຄົມ ການສຶກສາ ຊີວິດການເປັນຢູ່ ຄວາມສະດວກສະບາຍເນາະ ຖະໜົນຫົນທາງເນາະ ມັນບໍ່ມີຫຍັງແບບວ່າດີສັກຢ່າງໜຶ່ງນະທຸກຄົນ. ເຮົາເຫັນແລ້ວວ່າປະເທດເຮົານີ້ ມັນແກ້ໄຂບໍ່ໄດ້ ແລະ ຄົນພາຍໃນປະເທດນີ້ກໍເວົ້າຫຍັງບໍ່ໄດ້. ແຕ່ທຸກສິ່ງທຸກຢ່າງມັນເກີດຂຶ້ນໄດ້ ຫາກທຸກຄົນນີ້ສາມັກຄີກັນເນາະ ປຸກລະດົມກັນເນາະ ອອກມາຕໍ່ຕ້ານ ອອກມາປະນາມ ອອກມາເວົ້າກ່ຽວກັບເລື່ອງແບບນີ້ເນາະ. ມັນຄືສິດຂອງທຸກຄົນ ມັນຄືປາກທ້ອງຂອງປະຊາຊົນ. ລັດຖະບານມີໜ້າທີ່ດູແລປະຊາຊົນ, ປະຊາຊົນກໍມີໜ້າທີ່ວິຈານປະນາມລັດຖະບານຄືກັນ, ເພາະວ່າລັດຖະບານກິນເງິນພາສີຂອງປະຊາຊົນ. ຝາກໄວ້ໃຫ້ຄິດເນາະ, ເລື່ອງແບບນີ້ເຮົາຄວນອອກມາປົກປ້ອງສິດຜົນປະໂຫຍດຂອງຄົນເນາະ ຂອງພົນລະເມືອງລາວທຸກຄົນ. ປານນັ້ນວ່າປະຊາຊົນຄົນລາວມີສິດປາກເວົ້າເນາະ, ມີສິດວິຈານ, ປະຊາຊົນເປັນເຈົ້າ. ເປັນເຈົ້າແບບໃດເນາະ? ເປັນເຈົ້າແບບໃດ? ປະຊາຊົນຄົນລາວວິຈານຫຍັງກໍບໍ່ໄດ້, ເວົ້າຫຍັງກໍບໍ່ໄດ້, ຄືໄມ້ອັດປາກນີ້ເນາະ.